ບໍ່ແຕ່ງເລີຍເນາະ. ບໍ່ໄດ້. ບໍ່ໄດ້ກໍຄືບໍ່ແຕ່ງ. ໂດຍ. ຄ່າດອງ 50 ລ້ານ ເຫຼືອ 1 ລ້ານໜຶ່ງ. ໂດຍ. ເອົາ ແມ່ຕູ້ເດ້ ຄ່າດອງ 50 ລ້ານ ເຫຼືອຢູ່ລ້ານດຽວຫະ. ໂດຍ. ເອີ. ໄປສູ່ອີກ. ໄປສູ່ເລີຍ. ໂດຍ. ຄືນີ້ນີ້ ບໍ່ມີເງິນກໍບໍ່ແຕ່ງເຂົ້າມາເນາະ. ໂດຍ. ໃຫ້ເຂົາເຈົ້າໄປຫາສູ່ເອງ. ໂດຍ. ຢູ່ຊົນຊາດນີ້ ໄປສູ່ນີ້ກັບແຕ່ງມາເຮືອນນີ້ ໂຕໃດລາຄາແພງກວ່າກັນ ລູກໃພ້? ໂອ້ ລາຄາແພງແຕ່ງງານ. ແຕ່ງງານມາເຮືອນ ແຕ່ງມາເຮືອນນີ້ແພງກວ່າເນາະ. ແພງກວ່າ. ໄປສູ່ເຂົານີ້ຖືກກວ່າ. ຖືກກວ່າ. ບໍ່ແຕ່ງກໍໄດ້. ບໍ່ແຕ່ງກໍໄດ້. ເອີ. ເຮັດສວນເຮັດໄຮ່ ຫາກິນ ຢູ່ນຳກັນ ຄິດເຈົ້າເຂົາຄິດເຮົາ. ໂດຍ. ໄດ້ເຂົ້າເຮົາມອບ ໂດຍ ພໍ່ແມ່ກິນ. ເອີ. ເອີ ຢູ່ສະບາຍ. ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ກັບລຸງເຮີມ Channel ພີ່ນ້ອງເນາະ ຄືເກົ່າຄືເດີມ. ກາບທັກທາຍສະບາຍດີ FC ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ມາພົບມາພໍ້ກັນມື້ນີ້ກໍຢູ່ບ້ານເຮືອນຊານພໍ່ຕູ້ອາເລຍເນາະ ພີ່ນ້ອງເນາະ ຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເດີ ພີ່ນ້ອງເດີ. ມື້ນີ້ກະລຸງເນາະ ພີ່ນ້ອງເນາະ ອາຈານລາວ ພີ່ນ້ອງເອີຍ ທັງອັນວ່າບ່າວໄລເນາະ ພີ່ນ້ອງເນາະ ບ່າວຈັນ Channel ບ່າວບຸນສາລະວັນ ແລະກະທັງບ່າວເຜິ້ງເຄີຍຫຼ້ານຳ ພີ່ນ້ອງເນາະ ເຂົ້າໄປຂຶ້ນເຮືອນໃໝ່ຂອງສາວຄຳ ບ້ານຫ້ວຍຍືງເນາະ ພີ່ນ້ອງເນາະ ຂຶ້ນເຮືອນຂຶ້ນຊານເປັນທີ່ຮຽບຮ້ອຍແລ້ວ ທາງນ້ອງສາວ ນ້ອງຄຳເຮົາ ເຮັດສຳເລັດເສັດສິ້ນເນາະ ພີ່ນ້ອງເນາະ ຂຶ້ນເຮືອນຂຶ້ນຊານເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ອັນນີ້ກະເປັນອີກເຄສໜຶ່ງທີ່ລຸງໄດ້ເປັນສະພານບຸນໃຫ້ທາງອ້າຍໃຫຍ່ໃຈດີເຮົາໄດ້ເຮັດໄດ້ທຳຈົນສຳເລັດເສັດສິ້ນເນາະ ພີ່ນ້ອງເນາະ ຈົນສຳເລັດລຸລ່ວງໄປໂດຍດີ ຈົນໄດ້ຮອດມື້ຂຶ້ນມື້ຢູ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ພໍດີວ່າມື້ນີ້ກະຢູ່ບ້ານຫ້ວຍຍືງ ຝົນກໍຕົກແຮງ ພີ່ນ້ອງເນາະ ບໍ່ໄດ້ອອກມາ ອອກມາກໍຄ່ຳແລ້ວ ກໍເລີຍວ່າຊິເດີນທາງລົງໄປ ລົດມໍເຕີໄຊ ກໍຢ້ານວ່າເກີດອຸບັດຕິເຫດ ມັນອັນຕະລາຍ ລົດໃຫຍ່ລົດພ່ວງ ມັນຫຼາຍຢ່າງເນາະ ພີ່ນ້ອງເນາະ ຢ້ານເພິ່ນບຽດເພິ່ນລົ້ມ ແລ້ວເຮົາກໍເລີຍບໍ່ລົງໄປ ເປັນມື້ອື່ນເຊົ້າຊະເນາະ ພີ່ນ້ອງເນາະ. ກໍເລີຍແລ່ນຂຶ້ນມາຫາທາງທີມງານຢູ່ທາງບ້ານສະກີພີນ ພໍດີມາສະແດງຄວາມຍິນດີນຳພໍ່ຕູ້ອາເລຍນຳແດ່ ພີ່ນ້ອງເນາະ ມື້ຂຶ້ນມື້ຢູ່ ເມື່ອລຸງກໍບໍ່ໄດ້ອັນວ່າມາຂຶ້ນເຮືອນຂຶ້ນຊານນຳພໍ່ຕູ້ລາວເນາະ ພີ່ນ້ອງເນາະ ມາສະແດງຄວາມດີໃຈນຳລາວນັ້ນແຫຼະ ໄດ້ເຮືອນໃໝ່ໄຕ່ເຮືອນງາມເນາະ ພີ່ນ້ອງເນາະ. ເພິ່ນກະສຳເລັດລຸລ່ວງ ພີ່ນ້ອງເອີຍ ມີແຕ່ວ່າທາງອາຈານລາວເຫັນເພິ່ນແຈ້ງຄືເອົາຫຍັງຫຼາຍຢ່າງຫຼາຍແນວມາ ຊິເຮັດຫ້ອງນ້ຳຫ້ອງໃນວ່າຊັ້ນວ່າເນາະ ພີ່ນ້ອງເນາະ. ເອົາ ຍິນດີນຳເພິ່ນຫຼາຍໆເນາະ ແລ້ວກະອະນຸໂມທະນາບຸນນຳຜູ້ໃຫຍ່ໃຈດີເພິ່ນ ທີ່ເພິ່ນເຮັດເພິ່ນສ້າງ ບຸນກຸສົນທີ່ເພິ່ນເຮັດເພິ່ນທຳເນາະ ພີ່ນ້ອງເນາະ. ໂອ້ ເອົາ ມື້ນີ້ກໍມາຮອດມາຈອດມາເຖິງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ພໍ່ຕູ້ລາວກໍໄດ້ເຮືອນໃໝ່ເນາະ ພີ່ນ້ອງເນາະ. ໂດຍ ໄປ ມີແຕ່ເຂົ້າໂອ້ເຂົ້າລົມ ເຂົ້າເວົ້າເຂົ້າແອ່ນກັນກ່ອນ ພີ່ນ້ອງເອີຍ. ບໍ່ໄດ້ອັນວ່າມາຫຼາຍມື້ຫຼາຍວັນແລ້ວ ທາງພີ້ກໍໄດ້ເນາະ ພີ່ນ້ອງເນາະ. ໄປ ມີແຕ່ເຂົ້າໄປເບິ່ງນຳກັນເນາະ ພີ່ນ້ອງເນາະ ໄປສະແດງຄວາມຍິນດີນຳພໍ່ຕູ້ລາວ. ໂດຍ. ຄືຊິແມ່ນອັນນີ້ແຫຼະເນາະ ພີ່ນ້ອງເນາະ ທີ່ອາຈານລາວເພິ່ນສັ່ງອັນວ່າທໍ່ສ້ວມ ແລ້ວກະອັນແຮ່ຊາຍ ມາເຮັດຫ້ອງນ້ຳຫ້ອງໃນ ເຮັດຫ້ອງຄົວໃຫ້ທາງພໍ່ຕູ້ລາວ. ໄດ້ຍິນວ່າຊິເທພົງເທພື້ນພ້ອມໄດ໋ ພີ່ນ້ອງເອີຍ ເພິ່ນວ່າເນາະ. ໂອ້ ສະແດງຄວາມດີໃຈນຳພໍ່ຕູ້ລາວຫຼາຍໆ ພີ່ນ້ອງເອີຍ. ພຸ້ນ ເອີ ໂທ້ ເຮັດໄປສັງເດ້ ງຸມໆຢູ່ນັ້ນນະ. ອາເຢິມ ອາເຢິມເນາະ. ໂດຍ ເຈົ້າເຮັດຫຍັງນັ້ນນະ? ເອົາໄປໃສບາດນີ້? ເອົາໄປຖິ້ມ. ໂອ້ຍເນາະ ພຸ້ນ ເອີ ເອົາ ສະບາຍດີເດີຕູ້ເດີ. ສະບາຍດີ. ເປັນຈັ່ງໃດ ນອນເຮືອນໃໝ່ນັ້ນ ຝັນດີຢູ່ບໍ່? ໂດຍ. ຝັນດີບໍ່? ຝັນດີແລ້ວ. ໄດ້ເລກຕົວໃດ ເລກຕົວໃດ? ຍັງຕົວເລກ. ເອົາ ບອກເລກແດ່ນະ ເພື່ອຊິໄດ້ຖືກເລກນຳນີ້. ນອນເຮືອນໃໝ່ໄຕ່ເຮືອນງາມ ເພື່ອຖືກເລກຖືກຫວຍນຳ. ບໍ່ຝັນເລີຍບໍ່? ໂດຍ. ໂອ້ຍເນາະ ອາເຢີມ ອາເຢີມ ເອີຍ ອາເຢີມເບິດປີພີ່ນ້ອງເອີຍ. ໂດຍ. ມາພໍ້ແມ່ຕູ້ນີ້ ທາງອັນວ່າຊ່າງແຫຼະພີ່ນ້ອງເນາະ ເພິ່ນອັນວ່າຕໍ່ເສົາ ເພິ່ນຄືເອົາຊົງແບບນີ້ ປາດແບບແໜ້ນໜາຖາວອນ ສົງໄສ ທາງອັນວ່າພໍ່ຕູ້ລາວ ບໍ່ໄດ້ເຫັນແຕ່ເຫິງແຫຼະເນາະ. ສະບາຍດີ ສະບາຍດີເດີຕູ້ເດີ. ເອີຍ ກິນແລ້ວເຂົ້າແລງນັ້ນ? ກິນແລ້ວ. ໄດ້ຫຍັງກິນ? ອາຫານນະ. ອາຫານ? ໂດຍ. ອາຫານຫຍັງອາຫານນະ? ອາຫານປານ້ອຍ. ອາຫານປານ້ອຍ? ໂດຍ. ເອີ ໂດຍ ໂດຍ. ເອົາ ໜີບໄມເຮົາແດ່. ໃຜໄປຊ່ອນປານັ້ນ? ເຮົາໄປເຊຍຫຍ້າ ເຮັດລົງຫ້ວຍເລີຍ. ເອີ ເຮົາບໍ່ໄດ້ຊື້ຫຍັງມາຝາກ ຊື້ໝາກເງາະ. ເອົາ ກິນເຂົ້າແລ້ວ ກິນໝາກເງາະນີ້ ເອົາ. ໂດຍ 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 ໂດຍ. ໂອ້ຍ ໂດຍ. ເປັນຈັ່ງໃດ ນອນເຮືອນໃໝ່ນະ ຝັນດີບໍ່? ໂດຍ. ອັນນີ້ນະ ຮະ? ເຮົານອນຫຼັບ ເຊຕາເຮົາ ໝາກແຕງໝູໃຫ້ກິນ. ໝາກແຕງໝູໃຫ້ກິນ? ໂດຍ. ຢູ່ໃສ? ເຮົານອນ. ໂດຍ. ຝັນ? ໂດຍ. ຝັນວ່າເພິ່ນເອົາໝາກແຕງໝູໃຫ້ກິນ? ໂດຍ. ຕີເປັນເລກ ຊິເປັນເລກຕົວໃດລະບາດນີ້ເຮີ? ໂດຍ. ແຕງກັບໝາກໝູບາດນີ້ພີ່ນ້ອງເອີຍ. ໂດຍ. ມັນຊິບໍ່ແມ່ນເລກຂີ້ເຂັບຊະບໍ່ລະ? ບໍ່ ວານນີ້ອອກແລ້ວ. ອອກແລ້ວ? ໂດຍ. ອອກຫຍັງຫັ້ນນະ? ອອກຫຍັງ? ເສືອ ເສືອ. ອອກເສືອ? ໂດຍ. ເອີ ໂດຍ ໂດຍ ອອກເສືອເປັນທີ່ຮຽບຮ້ອຍເນາະ. ໂດຍ. ມື້ຂຶ້ນເຮືອນຫັ້ນບໍ່ໄດ້ເນາະ. ໂດຍ ເພື່ອຈ້າງກະ ໂດຍ ອອກຮຽບຮ້ອຍແລ້ວເສືອເນາະ. ໂດຍ. ມັນຊິອອກຫຍັງຊິຕູ້ມື້ນີ້ບໍ່? ຈັກແລ້ວມື້ນີ້ ກໍນອນວັນພັດນີ້ ເຮົາບອກ ນີ້ເຮົາບອກເມຍເຮົາໄປຊື້ເລກ. ໂດຍ. ເຮົາຮູ້ຈັກ ໝູໄປຂາຍຢູ່ນີ້. ເອີ ກໍໄປອອກແລ້ວເລກເສືອ. ອອກເລກເສືອຮຽບຮ້ອຍ. ຮຽບຮ້ອຍ. ເອີ ມື້ນີ້ໄປໃສມາມື້ນີ້ນະ? ບໍ່ໄດ້ໄປໃສ ເຮົາແຕ່ເມືອເຊຍຫຍ້າເຂົ້າ. ໄປເຊຍຫຍ້າເຂົ້າ. ໂດຍ. ງາມຫຼືຍັງ? ຍັງ. ເຂົ້າງາມແລ້ວບໍ່? ຊ່ຳນີ້. ຄືບໜຶ່ງ. ໂດຍ. ມັນຈະໄດ້ຄືບໜຶ່ງ. ໂດຍ. ເອີ ປູກຫຍັງແດ່ຢູ່ໄຮ່ນະ? ປູກແຕ່ມັນນີ້ແຫຼະ ແຕ່ໃສ່ກັບເຂົ້າ. ປູກມັນ ປູກເຂົ້າ. ໂດຍ. ສາລີກະຕາຍຍັງໜ້ອຍດຽວ. ສາລີກະຕາຍ. ໂດຍ ຕາຍ ແຕງໂມ ໝາກແຕງອີ່ຫຍັງຊີ້ໄດ້ແທ້ບໍ່ໄດ້ ຕາຍຍັງແຕ່ລຳໜຶ່ງ. ໂອ້ຍເນາະ ຕາຍໝົດ. ມັນບໍ່ໄດ້ອາເຢີມໄດ້ບາດນີ້ເນາະ. ໂດຍ. ເອີ ຄັນວ່າໝາກແຕງໂມອັນນີ້ ອັນວ່າຍັງຫຼາຍ ກໍຍັງວ່າຊິໄດ້ອາເຢີມນຳເຂົາເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ກຳລັງເດ້ ໄປໄຮ່ມື້ນີ້ນະ. ໂດຍ ໄປໄຮ່ ບໍ່ໄດ້ຢູ່ເຮືອນ. ໄປໄຮ່ ໄປຊ່ອນປາບໍ່ ຫຼືວ່າແນວໃດ? ບໍ່ ໄປເຊຍຫຍ້າ. ໄປເຊຍຫຍ້າ. ໂດຍ ແລ້ວເຊຍຫຍ້າກໍມີອາຫານກິນແລ້ວ ໄປຫາກິນກ່ອນ. ໄປຫາປາ. ໂດຍ ໄປຫາປາແລ້ວເມືອກິນເຂົ້າ. ໄດ້ຫຼາຍເຕີບຢູ່ບໍ່? ໂດຍ. ໄດ້ຫຼາຍຢູ່ບໍ່ປາ? ບໍ່ໄດ້ຫຼາຍ ແຕ່ໄດ້ໜ້ອຍດຽວ ພໍກິນ ພໍຕຳແຈ່ວແລ້ວ. ພໍຕຳແຈ່ວ. ໂດຍ. ກິນພໍແລ້ວ. ໂດຍ. ເອີ ງ່າຍອີ່ຫຼີ. ໂດຍ. ຊິເທພື້ນບໍ່ນີ້ນະ? ໂດຍ ເທພື້ນນີ້ແຫຼະ. ຊິເທພື້ນແດ່. ໂດຍ. ເຮັດເຮືອນຄົວ ຊິເຮັດອອກທາງໃດເຮືອນຄົວນີ້? ເຮືອນຄົວນີ້ເຮົາເຮັດບ່ອນນີ້ກໍຢ້ານວ່າໄດ້ງາມ. ໂດຍ. ແມ່ນຫຍັງນະບາດທີນີ້? ຕີນ້ອງ ໜາວ ບໍ່ຮູ້ຈັກບໍ່? ເຮັດໝ່ອງໃດປະຕູ ເຮັດເຮືອນຄົວ ເຮັດທາງໃດນັ້ນນະ? ມັນກໍຕ້ອງເຮັດທາງນີ້ແຫຼະນີ້ເນາະ ຂຸດຫ້ອງນ້ຳນີ້ເນາະ ແມ່ນບໍ່? ອັນນີ້ ນີ້ ເຮັດທາງນ້ຳນີ້ ນີ້ເຮົາເຮັດບ້ານມີບໍ່? ເຮັດຫ້ອງນ້ຳຢູ່ນີ້ ອັນນີ້ເຮັດຫ້ອງນ້ຳຢູ່ນີ້ເນາະ. ໂດຍ. ເຮັດຢູ່ນີ້ ເຮືອນຄົວເຮັດໝ່ອງນັ້ນເນາະ. ໂດຍ ອັນນັ້ນນະ ເຮົາຢາກເຮັດບ້ານນີ້ ນີ້ບ້ານນີ້. ເຮັດອອກມານີ້ເລີຍຕູ້. ໂດຍ. ຫ້ອງນ້ຳເຮັດອອກມານີ້ເລີຍ ເອົາຫີນນີ້ອອກໄປ ເອົາຫີນນີ້ນະ ເຮັດຫ້ອງນ້ຳ ເຮັດຫ້ອງນ້ຳຢູ່ນີ້ ເຮັດເຮືອນຄົວໝ່ອງຫັ້ນ. ໂດຍ. ເນາະ ເອີ ອັນນັ້ນແຫຼະ ອັນນີ້ເຮັດ ນີ້ ອັນວ່າ ກໍ່ອອກມານີ້ ນີ້. ອັນນີ້ສັກຢູ່ລຸ່ມນີ້. ໂດຍ. ສັກນີ້. ອັນນີ້ບໍ່ ເອົາທໍ່ລົງໄປແລ້ວກໍເຈົ້າກໍເອົາດິນກວດຖົມໃສ່ເລີຍ. ໂດຍ ເນາະ ນັ້ນ ອັນນີ້ຈະເຮັດເຮືອນຄົວນີ້. ໂດຍ. ບ່ອນນີ້ນີ້. ໝ່ອງນີ້ເຮັດເຮືອນຄົວ ໝ່ອງນີ້ເຮັດຫ້ອງນ້ຳຊະເນາະ. ໂດຍ ໃນນັ້ນແຫຼະ. ໂດຍ ໂດຍ ແລ້ວກໍເທພື້ນເນາະ. ໂດຍ ເທພື້ນນີ້. ງາມບໍ່ ງາມບໍ່ ເຮືອນ ພໍໃຈບໍ່? ພໍໃຈແລ້ວ. ສຸດແລ້ວບໍ່ຊ່ຳນີ້? ໂອ້ຍ ກວ່ານີ້ກໍບໍ່ໄດ້ງາມຈັກເທື່ອເລີຍ ຊ່ຳນີ້ແຫຼະ. ສຸດແລ້ວເນາະ. ສຸດແລ້ວ. ພໍໃຈແລ້ວ. ພໍໃຈ. ຝົນຕົກມາຮົ່ວຢູ່ບໍ່ຕຸ? ບໍ່ມີ. ບໍ່ຮົ່ວເລີຍ. ໂດຍ. ດີໃຈຫຼາຍ. ດີໃຈຫຼາຍ. ມ້າງໃນຕູບນ້ອຍເຈົ້ານະ? ມ້າງໝົດແລ້ວ. ມ້າງຮຽບຮ້ອຍແລ້ວ. ໂດຍ ຫາແມ່ນຢູ່ນີ້. ໂດຍ ໂດຍ ພໍໃຈແລ້ວບັດນີ້ເນາະ. ພໍໃຈ. ມີແຕ່ຊິຖ້າແຕ່ງລູກໃພ້ມາເຮືອນໄດ້ບັດນີ້ເນາະ. ໂດຍ. ດີໃຈນຳເດີຕູ້ເດີ. ໂດຍ ໂດຍ. ຮັກແພງຄືເກົ່າ. ໂດຍ. ໂອ້ຍ ພີ່ນ້ອງເອີຍ ແຕ່ງລູກໃພ້ມາເຮືອນ ຈັກຄົນລູກຊາຍນະ ຈັກຄົນລູກຊາຍນະ? ໂອ້ຍ. ລູກຊາຍສີ່. ໂດຍ. ລູກສາວສອງຄົນ. ໂດຍ. ຊິຫາເງິນໃສແຕ່ງລູກໃພ້ ເອົາ ຊິຖາມແດ່. ດຽວມາທາງນີ້ ດຽວມາທາງນີ້. ບໍ່ໄດ້. ເນາະ ບໍ່ແຕ່ງແນ່ເນາະ. ບໍ່ໄດ້. ບໍ່ໄດ້ກໍຄືບໍ່ແຕ່ງ. ໂດຍ. ຄ່າດອງ 50 ລ້ານ ເດືອນໜຶ່ງລ້ານໜຶ່ງ. ໂດຍ. ເອົາ ແມ່ຕູ້ເດ້ ຄ່າດອງ 50 ລ້ານ ເຫຼືອຢູ່ລ້ານດຽວຫະ. ໂດຍ. ໄປສູ່ອີກ. ໄປສູ່ເລີຍ. ໂດຍ. ຄືນີ້ນີ້ ບໍ່ມີເງິນກໍບໍ່ແຕ່ງເຂົ້າມາເນາະ. ໂດຍ. ໃຫ້ເຂົາເຈົ້າໄປຫາສູ່ເອງ. ໂດຍ. ຢູ່ຊົນຊາດນີ້ ໄປສູ່ນີ້ກັບແຕ່ງມາເຮືອນນີ້ ໂຕໃດລາຄາແພງກວ່າກັນ ລູກໃພ້? ໂອ້ ລາຄາແພງແຕ່ງງານ. ແຕ່ງງານມາເຮືອນ ແຕ່ງມາເຮືອນນີ້ແພງກວ່າເນາະ. ແພງກວ່າ. ໄປສູ່ເຂົານີ້ຖືກກວ່າ. ຖືກກວ່າ. ບໍ່ແຕ່ງກໍໄດ້. ບໍ່ແຕ່ງກໍໄດ້. ເຮັດສວນເຮັດໄຮ່ ໂດຍ ຫາກິນຢູ່ນຳກັນ ເຮັດເຈົ້າເຂົາເຮັດເຮົາ. ໂດຍ. ໄດ້ເຂົ້າເຮົາມອບ ໂດຍ ພໍ່ແມ່ກິນ. ຢູ່ສະບາຍ. ໂດຍ. ເຮົາບໍ່ໄດ້ກິນກະຢ່າ. ໄດ້ແຕ່ລູກມັນ ພໍ່ເຖົ້າກິນ ແລະ ເມຍມັນກິນແລ້ວ. ເຮີ້ຍ ໄອ້ຊ່ຳນີ້ກໍອາເຢີມເລີຍເນາະ. ໂດຍ ອາເຢີມ. ດຽວມື້ຂຶ້ນເຮືອນນັ້ນ ອັນໄດ້ຫຍັງໃຫ້ພີ່ໃຫ້ນ້ອງກິນມື້ນັ້ນນະ? ບໍ່ມີຫຍັງເລີຍ ໄດ້ແຕ່ໝູໜຶ່ງ. ໝູເນາະ. ໂດຍ. ແລ້ວກໍອັນວ່າອັນຂະໜົມຂະຕົ້ມເນາະ. ຂະໜົມ ນ້ຳ ຂະຕົ້ມ ເປັບຊົງເປັບຊີນີ້ນະຕູ້ເນາະ. ໂດຍ ໄດ້ໜ້ອຍດຽວແລ້ວ. ໂດຍ ໂດຍ ໄຟຟ້າໄດ້ເຂົ້າຍັງໄຟຟ້ານະ? ໂອ້ ແຕ່ອາໄສອັນນັ້ນແບ່ງ ພະລັງງານແສງແດດ ແສງແດດນີ້ແຫຼະ. ເອົາໄຟຟ້າຍັງບໍ່ໄດ້ມີບໍ່? ບໍ່ມີ. ເອົາ ເພິ່ນຍັງບໍ່ໄດ້ເອົາເຂົ້າບໍ່ໄຟຟ້າ? ໂດຍ ກໍເຂົ້າກໍຄືເຮົາບໍ່ມີເງິນເຮັດໄດ້. ບໍ່ມີເງິນເຊື່ອ. ໂດຍ. ອໍ ເຮົາຄິດວ່າມີອັນຜູ້ໃຫຍ່ເພິ່ນເອົາເຂົ້າແລ້ວ ບໍ່ມີບໍ່ຊະ? ບໍ່ມີ. ບໍ່ມີເນາະຕູ້ເນາະ. ໂດຍ ແຕ່ເຂົ້າແລ້ວຢາກກິນແລ້ວຢາກໝົດ. ເຂົ້າຊິກິນກໍເບິດແຫຼະ. ໂດຍ ຍັງແຕ່ ຍັງບໍ່ຫຼາຍ. ໂດຍ ຍັງແຕ່ເປົາໜຶ່ງກໍພ້ອມກັນກໍຂຶ້ນເຮືອນນີ້ແຫຼະ. ໂດຍ ໂດຍ ຍັງກະສອບດຽວ. ໂດຍ. ມັນຊິກິນໄດ້ຈັກມື້ເດຕູ້ ບັດນີ້ນີ້? ຈັກເຮົາ ແຕ່ຊ່ຳນີ້ແຫຼະ ພ້ອມກິນ ປັນກິນນີ້ ອົດໃຈ ບໍ່ມີ ອົດເອົາ. ໂດຍ ອົດເອົາ ບໍ່ມີເງິນ. ມື້ລະເລັກລະນ້ອຍ. ໂດຍ. ອົດກໍເບິດຄືເກົ່າຫັ້ນແຫຼະ ມັນບໍ່ພໍກິນ ມັນບໍ່ຫຼາຍ ອົດສ່ຳໃດກໍເບິດຄືເກົ່າ. ຕູ້ເອີຍ ໝົດຄືເກົ່າເອີຍ. ໂດຍ ແບບພໍ ໂດຍ ມັນໜ້ອຍເດ້ ຄັນແຮງ ໂດຍ ແຮງ ຄືເພິ່ນເວົ້ານະ ແຮງອຶດແຮງຢາກນະຕູ້ເນາະ. ໂດຍ. ແຮງບໍ່ມີແຮງຫິວ. ແຮງມີແຮງຫິວ. ໂດຍ. ລູກນ້ອຍແຕ່ກໍສາມເທື່ອກິນ. ພີ່ນ້ອງເອີຍ ພໍ່ຕູ້ແລ້ວກໍອັນຂຶ້ນເຮືອນໃໝ່ໄຕ່ເຮືອນງາມ ອ້າຍ ຈົບແລ້ວພີ່ນ້ອງເອີຍ ມີແຕ່ວ່າຊິຕໍ່ເຮັດເຮືອນຄົວອີກວ່າຊັ້ນວ່າ ທາງອາຈານລາວ ແລ້ວກໍຊິເຮັດຫ້ອງນ້ຳຫ້ອງໃນໃຫ້. ໂດຍ. ໃຜຂຸດອັນນີ້ນະ? ພໍ່ໄຊ. ກະລູກມັນຂຸດ. ໂດຍ ໂດຍ ເພິ່ນຈ້າງບໍ່? ໂດຍ. ເພິ່ນຂຸດເທົ່າໃດນີ້ນະ? ແຕ່ແມັດໜຶ່ງແຕ່ແສນປາຍ. ໂອ້ ໂດຍ ໂດຍ ບໍ່ແພງປານໃດເນາະ. ໂດຍ. ພໍຟັງພີ່ນ້ອງເອີຍ ພໍ່ຕູ້ຄືບໍ່ຂຸດເອງຊະ ພໍໄດ້ຊື້ເຂົ້າກິນ. ໂອ້ຍ ເຮົາບໍ່ແພ້ດອກ ເຖົ້າແລ້ວ. ເຮົາຍອມແລ້ວ. ເອີ ຍອມເນາະພໍ່ເນາະ. ໂດຍ. ບໍ່ແພ້ດອກເນາະ ເຖົ້າແລ້ວເນາະ ອາຍຸຫຼາຍແລ້ວເນາະ. ໂດຍ. ເອີ ອັນສົມມຸດວ່າເຮົາເຮັດຫ້ອງນ້ຳນີ້ ເຮົາເຮັດຕົກລົງມາພີ້ກໍໄດ້ລະວ່າ ຫຼັງຄານະ. ໂດຍ. ອັນນີ້ນີ້ດິນພີ່ນ້ອງພໍ່ຕູ້ບໍ່? ເອີ ພີ່ນ້ອງລາວກໍນີ້ຢາກໄດ້ຕັດເອົາ ພໍ່ໄມ້ຍັງຂາຍແພງ. ເທົ່າໃດນະ? ເພິ່ນຈະຂາຍເທົ່າໃດເກາະ? ຢາກໄດ້ ຈັກເຮົາລືມແລ້ວ ລາວ 7 ລ້ານ 9 ລ້ານນີ້ລະ. ໂອ້ 70 ລ້ານ. ໂດຍ. ໂອ້ຍ ໃຜຢາກເອົາ. ໂດຍ. ຂາຍວ່າແພງໂພດ. ອັນນີ້ໄປເບິ່ງດິນນ້ອງອາດຳ ໃກ້ເຮືອນແມ່ອາດຳ. ເອີ ແມ່ອາດຳ ເຮົາຖ່າຍຮູບແລ້ວກະລູກມັນ ໂດຍໆ ກັບເຮົາ. ເອີ ເພິ່ນໃຫ້ອັນນີ້ບໍ່ໄດ້ແພງດອກ ໝູຂາຍ. ເພິ່ນໄປ ອັນວ່າໄປເບິ່ງດິນທາງໃກ້ເຮືອນແມ່ນ້ອງອາດຳເນາະ. ໂດຍ. ເຮືອນນ້ອງນ້ຳຫັ້ນແຫຼະ ພີ່ນ້ອງເອີຍ ເວົ້າງ່າຍຊະ ເພິ່ນໄປ ໂດຍ ຊິໄປຊື້ຢູ່ພຸ້ນບໍ? ໂດຍ ບໍ່ ພຽງນີ້ເດີ ກະເຮືອນອາດຳ. ໂດຍ ໂດຍ ໂດຍ. ເຮົາຖ່າຍຮູບແລ້ວກ່ອນ ໂອ້ ກັບລູກມັນ. ໂດຍ. ງາມຢູ່ບໍ່ດິນຢູ່ພຸ້ນກະ? ອ້າວ ງາມ ເປັນແບບນີ້ແຫຼະ. ເອີ ໂດຍ ໂດຍ ເວົ້າງ່າຍກະມັນບໍ່ແພງປານໃດເນາະ ພໍ່ຕູ້ເນາະ. ໂດຍ ບໍ່ໄດ້ແພງ. ເອີ ອັນນີ້ແພງກວ່ານີ້. ອັນນີ້ມັນແພງໂພດນີ້ເນາະ. ໂດຍ ແພງໂພດ ໝູບໍ່ຢາກເອົາດອກ. ໂດຍ. ບໍ່ ຊຸມເຮົາກໍເຮັດຊ່ວຍເຫຼືອ ກະເງິນກໍບໍ່ແມ່ນວ່າເງິນຫຼວງເງິນຫຼາຍ. ໂດຍ. ຊ່ອຍກັນຄົນລະເລັກລະນ້ອຍ ໄດ້ມາຄືພໍ່ຕູ້ຊີ້ແຫຼະ ຝົນຕົກຟ້າລົງ ຕະກີ້ມັນກໍຮົ່ວເນາະ. ໂດຍ. ຄືຊຸມື້ນີ້ກໍຊ່ອຍເຫຼືອໄປ ແລ້ວກໍເຮັດເຮືອນໃໝ່ໄຕ່ເຮືອນງາມ ແລ້ວກໍຝົນຕົກມາກໍບໍ່ໄດ້ຮົ່ວແລ້ວຫວາ. ໂດຍ. ບໍ່ໄດ້ຮົ່ວເນາະ ພໍ່ຕູ້ເນາະ. ໂດຍ. ຝົນຕົກກໍບໍ່ໄດ້ແລ່ນໄປລີ້ພຸ້ນແລ້ວຫວາ ຊຸມື້ນີ້. ບໍ່ ບໍ່ໄດ້ໄປລີ້ແລ້ວເນາະ. ໂດຍ. ເອີ ໂດຍ ໂດຍ ດີໃຈນຳເຮົາກໍໄດ້. ໂດຍ. ເພາະວ່າຫຍັງພີ່ນ້ອງເອີຍ ເພາະວ່າທັງພໍ່ຕູ້ລາວແຕ່ເກົ່ານັ້ນ ໂອ້ຍ ເວລາຝົນຕົກມາພີ່ນ້ອງເອີຍ ແລ່ນໄປລີ້ຢູ່ເຮືອນນ້ອງຫຼ້ານ້ອຍພຸ້ນແຕ່ເກົ່າ. ໃສພໍ່ຕູ້ນອນຢູ່ທາງໃດ ພໍ່ຕູ້ນອນ? ນີ້ ນອນຢູ່ໝ່ອງນີ້ເນາະ. ໂດຍ. ລູກເດ້ຊະ? ໂນ່ນ ນອນຢູ່ຂ້າງນີ້ ນອນຢູ່ຝັ່ງນັ້ນ. ໂດຍ. ເອີ ໃສໆ ຂຶ້ນມາເບິ່ງພີ້ໃນພໍ່ຕູ້ມາ. ໄປ ໄປ ໄປ. ເຮົາກໍຍັງບໍ່ທັນໄດ້ຂຶ້ນໄປເບິ່ງຈັກເທື່ອເດ້ພີ່ນ້ອງເອີຍ ພໍ່ຕູ້ນີ້ວ່າ ອໍ ລົດຖີບເອົາໄວ້ເທິງເຮືອນພຸ້ນບໍ່ນັ້ນນະ? ໂດຍ ໂດຍ ເພໝົດແລ້ວ. ເພມາແລ້ວ. ໂດຍ. ມັນເປັນຈັ່ງໃດຄືເພໄວແທ້? ເພ ໂອ້ຍ ລູກເຮົາຖືກໍແຕກຕີນມັນ. ລູກທຸບຕີນມັນ. ໂດຍ. ຂະມັງເທົ່ານັ້ນແລ້ວ ບາດທີນີ້ເນາະ. ຫາແຕ່ຊື້ມາໃຫ້ບັດເພແລ້ວ ບໍ່ຊັ້ນດອກພີ່ນ້ອງເອີຍ. ໂດຍ ໂດຍ. ເອົາ ຂໍອະນຸຍາດຂຶ້ນເຮືອນເດີຕູ້ເດີ. ເອົາ ເອົາ ຂຶ້ນເລີຍ. ອັນນີ້ ໂອ້ ໂດຍ ໂດຍ ເປັນຂັນຊີ້ເນາະ. ອັນນີ້ກໍບໍ່ໄດ້ເຮັດ ເບິ່ງນີ້ແຕກໝົດນີ້. ໂດຍ. ນີ້ ໂອ້ ອັນນີ້ກໍຫັກໝົດນີ້ເດ້. ໂອ້ຍ ເນາະ ມັນບໍ່ຢ້ຽມປານໃດນີ້ຕູ້ເອີຍ ນີ້ນະ. ເອີ ລົດມັນໄປໝົດ ລູກເຮົາເຮັດ. ໂດຍ. ເອີຍ ພີ່ນ້ອງເອີຍ ສ່ຳຊື້ເສດເຫຼັກມາຖິ້ມຊື່ໆນີ້. ໂດຍ ຮຽນພຸ້ນ ຢູ່ນາພໍ່ໄຊນັ້ນ ທາງລົງນ້ຳອີກ. ອັນນີ້ກໍກະດົດໝົດ. ໂດຍ. ອັນນີ້ກໍກະດົດໝົດນີ້. ອັນນີ້ກໍແຕກນີ້. ໂດຍ. ໃສນະ? ນີ້. ໂອ້ຍ ເຮັດໄດ້ ອັນນີ້ກໍເຊຍນີ້. ໂດຍ. ແຕ່ຍັງແຕ່ກະເບື້ອງດຽວນະ. ໂອ້ຍ ຂີ່ໄປໃສຊະບໍ່ເປັນດຽວນີ້. ໂດຍ. ເອີ ອັນນີ້ເພິ່ນຂັ້ນແບບນີ້ເນາະ. ອໍ ເພິ່ນກັ້ນຫ້ອງແບບນີ້ພີ່ນ້ອງເອີຍ. ໂດຍ. ໂດຍ ໂດຍ. ອັນນີ້ຄື ອັນນີ້ຫ້ອງນອນເນາະຕູ້ເນາະ. ໂດຍ. ປະຕູນອນໃນຫ້ອງພຸ້ນບໍ່? ໂດຍ ໂດຍ. ເອີ ຢ່າບອກໄດ້ວ່ານອນໃນຫ້ອງນີ້ຊິໄດ້ລູກນ້ອຍມາອີກ ບໍ່ເອົາໄດ໋. ໂດຍ. ນອນຢູ່ໃນຫ້ອງລົດມາລູກ ເພິ່ນວ່າບໍ່ຄວນວ່າໄດ້ລູກໃໝ່ບໍ່. ນີ້ເດ້. ໂອ້ ໂດຍ ໂດຍ ໂດຍ. ອ້າວ ຖືກໃຈແລ້ວເນາະຕູ້ເນາະ. ໂດຍ. ຖືກໃຈຄັກປານຫຍັງບາດນີ້. ໂດຍ. ເອີ ຖືກໃຈນັ້ນແຫຼະ ແມ່ຕູ້ແຫຼະ ຢ້ຽມໄປເລີຍເນາະຕູ້ເນາະ. ເອົາ ເອົາ ພຸ້ນໝານ້ອຍຍັງມາຊອກຢູ່ຕູ້ເອີຍ. ໂດຍ. ໝານ້ອຍຊອກຫຍັງນະ? ໄດ້ອາແຊກອາຈໍ ອາຈໍ ເຊອາຈໍ ເອີ ອາຈໍ ບໍ່ໄດ້ເດີ ເຊອາຈໍໄດ້. ໂດຍ. ຈັກແມ່ນບໍ່ແມ່ນ ຖືກ ຈັກຖືກບໍ່ຖືກ ພີ່ນ້ອງເອີຍ ລຸງກໍໄດ້. ໂດຍ. ອອກໄປຊື່ ອອກເຂົ້າ ເອີ ລູກນະ ລູກນອນຢູ່ນີ້ເນາະ. ໂດຍ ນີ້ນອນຢູ່ນີ້. ໂອ້ ດີໃຈນຳຕູ້ ດີໃຈນຳ. ໂດຍ. ເຮືອນປະຕູນີ້ກໍອັນວ່າເພິ່ນຂັ້ນແບບນີ້. ໂດຍ. ແຕ່ນີ້ ໂອ້ ງາມອີກແບບໜຶ່ງ ນີ້ກໍກວ້າງຂວາງ. ໂດຍ. ລູກປະຕູຫຼາຍຄົນເນາະຕູ້ເນາະ. ໂດຍ. ເ ເອົາພື້ນມາລົດຖີບກັບລູກເອົາໄປຮຽນອັນຢູ່ເຮືອນພໍ່ ໜ້າພໍ່ນ້ອງໜ້ານ້ອຍພຸ້ນ ມັນຕົກນ້ຳຕົກຄອງ ໂອ້ ຕາຍແລ້ວ ອັນໃດກໍຕູ້ ໂອ້ຍ ພໍ່ຕູ້ເພິ່ນ ບໍ່ຕາຍດອກ ບໍ່ຕາຍດອກ ເອົາມາ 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 ວ່າຈັ່ງໃດມັນຊິຕາຍຫັ້ນ ໂດຍ ໂອ້ຍ ຍັງອະເຍີ້ມຢູ່ ໂດຍ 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 ອ້າວ ໄປຕະຫຼອດປອດໄພ ຫາເງິນຫາຄຳມັນລວຍຄືເກົ່າ ໂດຍ ສາທຸເດີຕູ້ເດີ ໂດຍ ຢ່າເຈັບຢ່າໄຂ້ ມັນຢູ່ມີແຮງ ໂດຍ ຕະຫຼອດປອດໄພ ໃຫ້ໝັ້ນໃຫ້ຍືນເດີຕູ້ເດີ ເຈົ້າກໍເດີ ໂດຍ ໂດຍ ຢູ່ດີມີແຮງ ຂຶ້ນເຮືອນໃໝ່ໄຕ່ເຮືອນງາມແລ້ວກໍຄ້ຳຄູນ ໂດຍ ໂດຍ ອາເຍີ້ມ ອາເຍີ້ມ ເອົາ ພີ່ນ້ອງເອີຍ ລູກ ໄກ່ລະບໍ່ມີ ໂດຍ ເຂົ້າກໍບໍ່ມີ ໂດຍ ເຮົາຢາກປັນຂຶ້ນເຮືອນ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ສ່ຳນີ້ກໍຖືວ່າດີແລ້ວ ດີມຸກດີໃຈແລ້ວ ຊຸມເຮົາກໍໄດ້ ໂດຍ ດີມຸກດີໃຈເລີຍລະພໍ່ເອີຍ ເຮົາອົກໃຈ ໂອ້ ໄປໄກກໍບໍ່ມີ ເຮົາຢາກຕອບສະໜອງກໍບໍ່ມີ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄດ້ຖືໂທດໂກດເຄືອງໄປຊັ້ນດອກ ຊຸມເຮົາກໍບໍ່ໄດ້ຢາກດອກ ຊຸມເຮົາພໍມີຢູ່ມີກິນຢູ່ ໂດຍ ໄກ່ການາຮຸ່ງກໍໄດ້ ໂດຍ ພໍໄດ້ກິນຢູ່ ຊຸມເຈົ້າຢູ່ດີມີແຮງກໍດີໃຈເລີຍລະ ໂດຍ ໂດຍ ເອົາ ໂອເຄເດີ ເດີຕູ້ເດີ ເອົາ ຢູ່ດີມີແຮງເດີເຈົ້າເດີ ສະບາຍດີເດີ ໂດຍ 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 ເຈົ້າ ເອົາ ພີ່ນ້ອງເອີຍເນາະ ພໍດີມາຢ້ຽມພໍ່ຕູ້ລາວ ລຸງກໍຂີ່ລົດ ອັນວ່າມໍເຕີໄຊຂຶ້ນມາ ພີ່ນ້ອງເອີຍ ກໍເລີຍອັນວ່າມາຢ້ຽມມາຢາມທາງພໍ່ຕູ້ 7 ປີເຮົາ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງ ສຸຂະພາບແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ ພີ່ນ້ອງເດີ.